ນີ້ຄືທຳມະຊາດບ້ານເຮົາພີ່ນ້ອງ ທີ່ພໍ່ແມ່ເພິ່ນປັ້ນແຕ່ງເນາະ ໄຮ່ນາຕາກ້າເນາະພີ່ນ້ອງເນາະ ທີ່ໃຫ້ລູກຫຼານໄດ້ເຮັດຮອດປັດຈຸບັນນີ້ນະພີ່ນ້ອງເອີຍ. ນີ້ຄືທຳມະຊາດບ້ານເຮົາເນາະ. ນີ້ກໍເປັນຫ້ວຍຫຼໍ່ລ້ຽງຄົນທັງໝູ່ບ້ານເລີຍເດ້ພີ່ນ້ອງເອີຍ. ນີ້ເນາະ ຫ້ວຍໂຕນີ້ ທົ່ງໄຮ່ທົ່ງນາ ນ້ຳບໍ່ມີກໍໄດ້ດູດໃສ່ພີ່ນ້ອງເອີຍ. ນີ້ແຫຼະເຂົາເອີ້ນທຳມະຊາດບ້ານເຮົາເນາະ. ໄຮ່ນາຕາກ້າ ມີນ້ຳຫ້ວຍຫຼໍ່ລ້ຽງເນາະພີ່ນ້ອງເນາະ ຄືອຸດົມສົມບູນຫຼາຍເນາະ. ຟ້າກໍຮ້ອງຫຶມໆໆຢູ່ເນາະ ທາງພູກໍຟ້າມືດມາພີ່ນ້ອງເອີຍເນາະ. ຈະແມ່ນເທວະດາປັ້ນແຕ່ງ ທາງພູຝົນຕົກແລ້ວພີ່ນ້ອງເອີຍ ພູຂາວທີບຢູ່ ພູ ມາແລ້ວພີ່ນ້ອງເອີຍ ພູ ໂອ້ ຂາວ ຂາວເບິດເລີຍແຖວນັ້ນເນາະ. ບາງຄົນກໍເລີ່ມດຳນາແລ້ວແລ້ວພີ່ນ້ອງເອີຍ ບາງຄົນກໍຍັງບໍ່ທັນແລ້ວເນາະ. ບາງຄົນກໍຂາດຄົນດຳເນາະ ຄືນາທາງນີ້ກໍບັກຫຼາຍ ຍັງບັກຫຼາຍນະພີ່ນ້ອງເອີຍ. ດຳແລ້ວ ນາຂ້າງນີ້ພີ່ນ້ອງເອີຍ. ອັນນີ້ກໍຫ້ວຍ ປູປານານ້ຳກໍພໍມີ ໄດ້ຢູ່ໄດ້ກິນຢູ່ພີ່ນ້ອງເອີຍ. ມື້ນີ້ບ່າວກ້ອງກໍລອງມາໃສ່ດາງເບິ່ງ ມື້ນີ້ໃສ່ມອງໃສ່ຫຍັງເບິ່ງຫັ້ນເດ້ພີ່ນ້ອງເອີຍ. ມອງກໍໄດ້ ພໍ່ເຖົ້າລາວກໍຫຼົກກ້າ. ໂອ້ ໄດ້ຈັກມັດແລ້ວພໍ່ເຖົ້າມື້ນີ້? ຫ້າມັດລະ 50. ມີຫຍ້າຢູ່ບໍ່ໂຕນີ້? ບໍ່ມີເດ້ໂຕນີ້ ບໍ່ມີບໍ່ ຫຼົກສະບາຍເລີຍເນາະ. ບັນຍາກາດກໍດີເນາະ ຕອນແລງເນາະ. ໂອ້ຍ ຕອນເຊົ້ານະຊິເປັນລົມເລີຍພໍ່ເຖົ້າເອີຍ. ຕອນເຊົ້ານະແດດຫຼາຍ. ເອົ້າ ນີ້ແຫຼະພີ່ນ້ອງເອີຍ ທຳມະຊາດບ້ານເຮົາ ຄົນກໍເລີ່ມໃກ້ແລ້ວເບິດແລ້ວແຫຼະເນາະ. ຝົນນະກຳລັງມາຮອດເນາະ. ນີ້ຖະໜົນທາງເຂົາເຈົ້າໄປນາກະສຸດເລີຍເດີພີ່ນ້ອງ ສຸດລົງເລີຍ. ເຂົາເຈົ້າພາກັນອອກເງິນອອກທຶນກັນເຮັດນີ້ ຈົກ ມັນເອົາລົດຈົກດິນຈາກຄອງນີ້ຂຶ້ນມາຖົມເນາະ. ມັນກໍເປັນດິນແຮ່ປະສົມດິນຕົມຫັ້ນແຫຼະພີ່ນ້ອງເອີຍ. ໂອ້ ທາງນັ້ນເຂົາດູດນ້ຳຕົວະພີ່ນ້ອງເອີຍ ເຂົາດູດນ້ຳເອົາ ດູດນ້ຳ. ໂອ້ຍ ນ້ຳຄອງພີ່ນ້ອງເອີຍ ນ້ຳຫ້ວຍເນາະ. ນີ້ແຫຼະນ້ຳຫ້ວຍຫຼໍ່ລ້ຽງຄົນທັງໝູ່ບ້ານເລີຍ ອ້ອມເລີຍເດ້ພີ່ນ້ອງເອີຍ. ຫ້ວຍນີ້ອ້ອມໝູ່ບ້ານເລີຍເດ້ ອ້ອມໝູ່ບ້ານເລີຍ ອ້ອມໝູ່ບ້ານໂຕບ່າວກ້ອງຢູ່ເນາະ. ຄັກຂະໜາດ. ໂອ້ ທາງນະ ກະດູດນ້ຳຄັກຂະໜາດເລີຍ. ໂຕນີ້ກະແລ້ວເບິດແລ້ວ. ໝໍນີ້ນາສ່ຽວບ່າວກ້ອງ ອັນນີ້ເນາະພີ່ນ້ອງເນາະ. ເຂົາເຈົ້າໃກ້ແລ້ວແລ້ວນີ້ເດ້. ເຈົ້າໃກ້ແລ້ວເບິດແລ້ວພີ່ນ້ອງ ເຫຼືອໄຮ່ຕະກ້າ ໄຮ່ຕະກ້າ. ອັນນີ້ຄົນດຳເນາະ. ເຂົາດູດນ້ຳໃສ່ບໍ່ນີ້? ອັນນີ້ເອົາຫຼານ ຜູ້ບ່າວເອົາຫຼານຜູ້ບ່າວນີ້. ໂອ້ຍ ລົດໂຕນີ້ຄືແປກແທ້ ລົດໂຕນີ້ ລົດໂຕນີ້ຄືປ້າຍກຸງເທບເນາະ. ໂອ້ ບັນຍາກາດບ້ານເຮົາພີ່ນ້ອງເອີຍ ເພິ່ນດຳໄຮ່ດຳນາ. ມີຫ້ອງນ້ຳ ຫ້ອງນ້ຳ ໂຕນີ້ກໍຫ້ອງນ້ຳ ບ່າວກ້ອງມາຂຸດເນາະ ຂຸດຊ່ອຍສ່ຽວ. ມື້ນີ້ເພິ່ນດູດນ້ຳໃສ່ເດ້ພີ່ນ້ອງເອີຍ. ບໍ່ພໍແລ້ວລະບໍ່ເຈ້? ໂອ້ ສ່ຽວເນາະພີ່ນ້ອງເນາະ ເພິ່ນດູດນ້ຳ. ໂອ້ ຈ້າເຈົ້າ ໄວລຸ້ນຈ້າເຈົ້າ. ໂອ້ ເບິ່ງ ອາຊີບເລີຍນະ ເຮັດນາສອງຜົວເມຍພີ່ນ້ອງເອີຍ ມັນຈ້າງເອົາເນາະ ຫາເງິນຈ້າງເອົາ ເຂົາຂາຍຂອງເນາະ ສອງຜົວເມຍ. ນາໃກ້ແລ້ວແລ້ວເດ້. ມີເຄື່ອງດູດ ກໍເປັນເຄື່ອງດູດຂອງຈັກໄທ ຫຼື ຈັກຈີນລະພີ່ນ້ອງ ເຄື່ອງຫາກນະ ເຄື່ອງນ້ອຍ. ດຽວຊິຄວາມໄປເບິ່ງທາງພຸ້ນ ໄປຊ່ອຍເພິ່ນຈັກຄາວໜຶ່ງເນາະ ວ່າຊິໄປໃສ່ມອງບໍ່ ກ້ອງກໍໄດ້. ຝົນກໍຊິມາແລ້ວ ພຸ້ນ ຂາວທີບເລີຍ. ບ່າວກ້ອງກໍເຫຼືອໄຮ່ ໄຮ່ໜຶ່ງສອງໄຮ່ນີ້ແຫຼະພີ່ນ້ອງເອີຍ. ມັນບອກກາແຫຼະ ດຸຂະໜາດເດ້ ດຸຂະໜາດມັນ. ນ້ຳຫ້ວຍພີ່ນ້ອງເອີຍ ລົງໄປ ບັນຍາກາດໂຄດດີເລີຍແຫຼະ. ອັນນີ້ກໍໝາຫວຽດ ເງົາ ອັນນີ້ຖຽງນານ້ອຍເພິ່ນ ຖຽງນານ້ອຍພີ່ນ້ອງເອີຍ. ຢູ່ກັນຝົນນະບ່ອນ. ໂອ້ຍ ຕາຍ ຕາຍ ມາມື່ນຊະເນາະຕອນນີ້. ໂອ້ຍ ໂອ້ຍ ອັນນີ້ໝາເຝົ້າຖຽງ. ອັນນີ້ໄວລຸ້ນເອົາຫຼານ ວິເລດ ໂອ້ ໄວມາພຸ້ນ ວິເລດ ເອີ ຝົນຕົກແລ້ວລະ ຄືບໍ່ພາຫຼານ ມັນຄືບໍ່ເອົາລູກມັນເມືອກ່ອນນະ. ນ້ຳມັນບໍ່ມີແທ້ໃດ ປ້ຳນ້ຳມັນບໍ່ມີ ເອົາເຮັດຫຍັງ ພາກັນມາແຕ່ທາງແທ້ ເຄື່ອງມັນບໍ່ວູບບໍ່ຊະ ບໍ່ວູບບໍ່ ໄຖນະ ເອີ ທຳມະດາ ແຕ່ເກົ່າລົມມັນບໍ່ອັນນັ້ນ ລົດໄຖບໍ່ມີປ້ຳນ້ຳມັນ ເອີຍ ນີ້ແຫຼະຄັບພີ່ນ້ອງ ວິຖີຊີວິດບ້ານເຮົາ ວິເລດ ຍິ້ມເດ້ພີ່ນ້ອງເອີຍ ຍິ້ມເດ້ ວິນເລດ ຊື່ວິນເລດ ນ້ອງວິນເລດ ລູກເສຍໄໝເນາະ ນ້ອງວິນເລດ ຍິ້ມເດີພີ່ນ້ອງເອີຍ ຍິ້ມເດີ ລາວເປັນຕາແພງ ຕຸປຸຢູ່ ເອົາ ຖຽງມາດຕະຖານຂະໜາດເລີຍເວີຍ ຝົນມານີ້ປຽກບໍ່ ບໍ່ຫຳນີ້ ປຽກຢູ່ບໍ່? ບໍ່ປຽກແລ້ວບໍ່? ບໍ່ໄດ້ ຖ້າເປັນລະບໍ່ປຽກ ທາງເຂົາເຈົ້າກຳລັງດຳ ດຳບໍ່ແລ້ວເນາະ ມື້ນີ້ເນາະ ເຫຼືອໄຮ່ນີ້ເນາະ 4 ໂມງກວ່າ ຮອດ 5 ໂມງແລ້ວ ເຫຼືອໄຮ່ນີ້ກໍ ໄຮ່ກຳລັງປູກໄຮ່ ແມ່ນບໍ່? ເຮັດແລ້ວເລີຍພີ່ນ້ອງ ເຫຼືອສອງໄຮ່ ໂອ້ຍ ຝົນກໍຊິມາແລ້ວ ຝົນກໍຊິມາແລ້ວ. ມີຫ້ອງນ້ຳນີ້ເດ້ ຄັກຂະໜາດເດ້ ຫ້ອງນ້ຳລາວ ນີ້ຫ້ອງນ້ຳປະດິດ ມີຄົນເຂົ້າຫ້ອງນ້ຳບໍ່? ນີ້ຫ້ອງນ້ຳ ຫ້ອງນ້ຳເດ້ເນາະ ຫ້ອງນ້ຳຢູ່ນາ ມາດຕະຖານ ຫ້ອງນ້ຳລາວນະ. ວິຖີຊີວິດບ້ານເຮົາ ໂອ້ ມີແຕ່ຜູ້ບ່າວສ່ຳນ້ອຍ ພີ່ນ້ອງເອີຍ ທາງພຸ້ນ ຝົນຕົກມາແລ້ວ. ນີ້ແຫຼະບັນຍາກາດບ້ານເຮົາ ຫາໃສບໍ່ໄດ້ອີກແລ້ວພີ່ນ້ອງເອີຍ. ເຄື່ອງກະເປັນຂອງໂກເດັນໂບພີ່ນ້ອງ ອາທີປອມຫັ້ນແຫຼະ ໂກເດັນໂບ. ໄວລຸ້ນກະ ນີ້ນັກມວຍເດ້ນີ້ ກຳລັງມາ. ສະບາຍດີຜູ້ບ່າວ ສະບາຍດີ ສະບາຍດີຜູ້ບ່າວ. ໂອ້ ຢາກຂະໜາດເດ້ພີ່ນ້ອງເອີຍ ກຳລັງມາແຕ່ໄທ ຜູ້ບ່າວແກ້ວ ນ້ອງເພິ່ນກຳລັງມາ ຈັກຄວາມເດ້ພີ່ນ້ອງເອີຍ. ເດັກນ້ອຍທາງບ້ານເພິ່ນຮູ້ຈັກຄວາມຫຼາຍເດ້ ຮູ້ຈັກຊ່ອຍເຫຼືອກັນ. ໂອ້ຍ ໜ້າຫຍຸ້ງເລີຍ. ໂອ້ຍ ໂອ້ຍ ພີ່ນ້ອງ. ພຸ້ນ. ໂອ້ ມາດຕະຖານແທ້ລົດນະຫວາ. ໂອ້ຍ ໂອ້ຍ. ມີເຄື່ອງດູດນ້ຳພີ່ນ້ອງເອີຍ. ນີ້ແຫຼະວິຖີຊີວິດບ້ານເຮົາເນາະ. ສະບາຍ ມີເຄື່ອງດູດເນາະ ດູດ ເຄື່ອງສູບນ້ຳ ເຄື່ອງປ້ຳນ້ຳເນາະ ເປັນເຄື່ອງຈີນພີ່ນ້ອງເອີຍ. ເດີ ເພິ່ນກຳລັງຖ່າຍ. ພໍແລ້ວ ພໍແລ້ວ. ຂຸດເອົາ ຂຸດເອົາ ພໍແລ້ວ ເອົາຫຼາຍໆ. ເພິ່ນໃກ້ແລ້ວແລ້ວພີ່ນ້ອງເອີຍ ເຫຼືອໄຮ່ສອງໄຮ່. ມີຄົນຫຼົກກ້າ ກຳລັງຫຼົກກ້າແລ້ວຫັ້ນນະ. ເອົາ ພີ່ນ້ອງເອີຍ ປະມານນີ້ເນາະ ຟ້າຮ້ອງຢ້ານຫຼາຍ ບໍ່ທຳມະດາ.